ບາງຄົນກໍຄືຜັດກະເພົານີ້ ເຂົາບໍ່ໃຫ້ໃສ່ຖົ່ວຜັກຍາວຫຍັງຊີ້ ກໍຄັນເຮົາບໍ່ບອກເຊຟເຂົາ ເຂົາກໍ ເຂົາໃສ່ຊີ້ ອອກມາເຂົາບໍ່ເອົາເດ້ ເຮົາຕ້ອງໄປຄືນ ຕ້ອງຄືນ. ບໍ່ຄືຄົນລາວເຮົາເດ້ ແບບວ່າເລັກໆນ້ອຍໆກໍໄດ້ຊີ້ນະພໍ່. ຢູ່ພຸ້ນນະ ເພິ່ນບໍ່ກິນ ເພິ່ນກໍຄືຄືນຢ່າງດຽວ ໃຫ້ເຮັດໃຫ້ໃໝ່. ລະ ແຕ່ເປັນຄົນຢູ່ເຮັດກັບເຂົ້າ ມັນກໍລຳບາກໂຕມັນຮ້ອນ. ມັນລຳບາກອີ່ຫຼີ. ຮ້ອນ ຮ້ອນເດ້ພໍ່ ເຖິງວ່າຊິຕິດແອກໍຕາມ ຕິດແອກໍຮ້ອນຄືເກົ່າ. Selain tu bak sen nai, bak sen tu nya dok nya rien. Nya tu bak sai cai akhir ke. Tak anyau. ຄັນເຮົາມາເຍົາໆ ເນຍຕາ ໄປ ວ່າເຂົາເຫັນແລ້ວຍັງຄາຊິນ ເນຍ ຂ້ອຍເລືອດນຳ ມື້ອື່ນກໍໄດ້. ຮ້ອນແທ້ບໍ່? ປົກກະຕິກິນເຂົ້າຫຼາຍບໍ່ຫັ້ນໂຕ? ປົກກະຕິກິນເຂົ້າຫຼາຍບໍ່ເຈົ້າ? ກິນຫຼາຍບໍ່? ມື້ວານ ໂດຍ ເອົາ ມາພີ່ນ້ອງເອີຍ ເອົາ ສະບາຍດີເດີ ສະບາຍດີເດີແມ່ເດີ ສະບາຍດີ ພີ່ນ້ອງເອີຍເນາະ ມາກິນເຂົ້າກິນນ້ຳນຳກັນ ຂົ້ວໄກ່ກັບຕົ້ມໜໍ່ໄມ້ສົ້ມ ບໍ່ແມ່ນ ຂົ້ວໄກ່ໃສ່ໜໍ່ໄມ້ສົ້ມເນາະນາງເນາະ ແລ້ວກໍຕົ້ມໜໍ່ໄມ້ແຈ່ວກະປິ ພີ່ນ້ອງເນາະ. ບໍ່ກິນນ້ຳປັ່ນກໍອີ່ມ ບໍ່ເຫັນ. ອັນນີ້ນີ້ກິນກັບເຂົ້າເຈົ້າເຂົ້າກັນແທ້ໆໄດ໋ ກະປິນີ້ ກັບໜໍ່ໄມ້ຕົ້ມນີ້ພໍ່. ແມ່ນ ຖືກແລ້ວລູກ. ຄັກ. ເຮັດໂຕ. ຂະໂຕ. ມາ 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 ພີ່ນ້ອງ ເຂົ້າເຈົ້າ. ມາເດີ ກິນເຂົ້າ. ຈຳໄດ້ບໍ່ ອ້າຍເຮັດມື້ກີ້ນີ້ ຈຸກີ້ຈຳໄດ້ບໍ່? ແຈ່ວນີ້ນະ ບໍ່ໄດ້ເຮັດໃຫ້ກົງມີເບິ່ງນະ. ແຕ່ບໍ່ໃສ່ ບໍ່ໃສ່. ແຊບບໍ່ພໍ່ ຖືກປາກຢູ່ບໍ່ແຈ່ວ? ແຊບ. ແຊບ. ຄັນເຮົາເຮັດຫຍັງກິນນີ້ຄືວ່າແຊບເບິດແທ້ ແມ່ແຕ່ຈິງກໍວ່າແຊບແທ້ ໆ. ບໍ່ແຊບໄດ້ລູກ. ຮະ? ແມ່ນເຮົາເວົ້າດອກແຊບ. ແມ່ແຕ່ຈິງກໍແຊບເດ້ເຮັດນະ. ແມ່ນບໍ່? ຂົ້ວໄກ່ນີ້. ແຕ່ວ່າເລື່ອງເຮັດກິນນີ້ບາງຄົນກໍບໍ່ແຊບ ບໍ່ຊື່. ບໍ່ເອີ້ນ. ເພິ່ນໄປຢູ່ຮ້ານເຂົາກໍເຮັດລາບ ບາງຮ້ານກໍແຊບ ບາງຮ້ານກໍບໍ່ແຊບ. ມາລູກຫຼານມາ ຈະດີມາກິນເຂົ້າມາ. ຈ້າງໜ້ອຍຈິ. ກິນເຂົ້າເຈົ້າພີ່ນ້ອງເອີຍ ເຂົ້າໜຽວນະ ລຸງຫາແຕ່ຊື້ມາມື້ເຊົ້ານີ້. ເຂົ້າຢູ່ເດີ ຕຸນີ້ໃສ່ ໜຶ່ງຕຸນີ້ມາ. ເຂົ້າເຈົ້ານີ້ເພິ່ນຫຸງໃສ່ໄຟເຕົາ ມັນກໍເລີຍແຊບເນາະ ຫອມໆ ເນາະພໍ່ເນາະ. ແອມ ແອມ ແອມ. ເຮັດລາວທຳ ແອມ ແອມ. ຮະ? ລູກເດັດ ລູກຊາຍລາວທຳ. ຕອນແລກເຮົາວ່າແອມນີ້ ເຮົານຶກວ່າເປັນພາສາຫວຽດ. ເຮົາໄປເວົ້າວ່າ ເຮົາໄປຊື້ຮ້ານຂາຍຂອງຫວຽດ ອັນນ້ອງຜູ້ໜຶ່ງນະ ຊິຊ່ຳລ້ຽງນີ້ແຫຼະ ເຮົາກໍເລີຍຫຍອກລາວວ່າ ອີຫຼ້າແອມ ທີ່ຈິງມັນບໍ່ແມ່ນແອມເນາະ ອັນວ່າພາສາຫວຽດນະ. ເຂົາວ່າແອມນະແມ່ນນ້ອງ ພາສາຫວຽດ. ບໍ່ແມ່ນອັນ ເອົ້າ ແອມນະນ້ອງເນາະຫຼານເນາະ. ແອມ ແອມ. ງອນ ງອນ ງອນແຊບ. ງອນເນາະ. ງອນ ແຊບ. ເອີ ງອນ ງອນແຊບ ງອນລຳ ງອນລຳ. ແຊບ ແຊບຫຼາຍ. ເຮົາເຄີຍເຮັດກັບເຂົ້າແລ້ວ ມັນກໍເລີຍເຮັດແຊບຖອຍ. ເພາະວ່າເຮົາເຄີຍເຮັດ ເຮົາຢູ່ນຳອ້າຍເພິ່ນຢູ່ຝັ່ງໄທແຫຼະ ເພິ່ນຈົບອາຫານມາ ເພິ່ນຮຽນຈົບອາຫານມາແຫຼະ ເພິ່ນກະ ເຮົາໄປຢູ່ນຳເພິ່ນ ແຕ່ເພິ່ນບໍ່ໄດ້ບອກນະ ເພາະວ່າມີແຕ່ຈຳເອົາເອງນະ. ແມ່ນ ເພິ່ນບໍ່ບອກເຮົາອີກໄດ໋ ເພິ່ນບໍ່ບອກ ມີແຕ່ເຮົາຈຳເອົາ. ເຮົາໃສ່ຫຍັງ ເພິ່ນບໍ່ບອກເຮົາ ເພາະວ່າມັນເປັນວິຊາເດ້. ສົມມຸດວ່າເຮົາເປັນແລ້ວ ເຮົາໄປ ສາມາດໄປຕັ້ງຂາຍໃສກໍໄດ້ ໄປເຮັດຫຍັງກໍຂາຍ. ແມ່ນ ເພາະມີແຕ່ວ່າເພິ່ນຮັກເຮົາແຫຼະ ເພິ່ນບອກວ່າ ອ້າຍບໍ່ໄດ້ບອກເຈົ້າ ມີແຕ່ວ່າເຈົ້າໃຊ້ຄວາມຈຳເຈົ້າເອງ. ແມ່ນໆ ຖືກໆ ເພາະວ່າເພິ່ນໃຫ້ມາເຕັມທີ່ເຕັມໃຕ້ນຳເຮົານີ້ ເພິ່ນບໍ່ມີເວລາມາບອກເຮົາປານນັ້ນ. ເວລາຂັບລົດນຳເຈົ້າເຮັດ ຂໍຈຳເອົາເດີ ເຂົາໃຫ້ເບິ່ງ. ຈຳເອງຫັ້ນແຫຼະ ສ່ວນຫຼາຍ ໂດຍ ເຂົາຈຳເອງຫັ້ນແຫຼະ ໝູ່ບອກ ມັນມາປາກັບອັນ ແລ້ວກໍການຄື ຄັນລາມອັນນີ້ ຄັນລາມອັນນີ້ເພິ່ນບອກຢູ່ ເຮັດອາຫານນະ ມັນເປັນພັນໆ ມັນເປັນພັນຢ່າງນະພໍ່. ອາຫານມັນນະ ອາຫານມັນເປັນພັນໆຢ່າງແລ້ວ ເພິ່ນບອກເຮົາບໍ່ໄດ້ ມີແຕ່ຈຳເອົາເອງ. ມາໃຫ້ຊ່ວຍນະ ປານໄອ້ກຣໍກັບຈອ ອັນຈ້າ ໃຊ່ ຄັນເຮັດອາຫານເປັນນີ້ກະເງິນເດືອນກະສູງເດ້ພໍ່ເອີຍ ຢູ່ຝັ່ງໄທນີ້ ເງິນເດືອນເປັນ 20 ລ້ານພຸ້ນນະ ເປັນເງິນກີບເຮົານີ້ ເຮັດອາຫານເປັນນີ້ ເຮົາເຮັດຢູ່ຮ້ານອາຫານກະ ເພິ່ນກະໃຫ້ເງິນເດືອນເຮົາສູງ. ເພາະວ່າເຮົາບໍ່ຢູ່ບໍ່ເຊົາຫັ້ນແຫຼະເນາະ ເລື່ອງອາຫານນີ້ມັນ ເພາະວ່າຄັນເຂົາຂາດເຮົາ ເຂົາກໍຢູ່ບໍ່ໄດ້. ແມ່ນ ເພາະວ່າບາງຄົນເຂົາເປັນເຈົ້າຂອງຮ້ານອາຫານ ແຕ່ວ່າເຂົາເຮັດອາຫານບໍ່ເປັນເດ້ ເຂົາຕ້ອງຈ້າງ. ອັນເຈົ້າ ອັນເຈົ້າ ນີ້ມາ ນີ້ ອ້າວ ອັນເຈົ້າ ເຮົາບໍ່ ແມ່ລາວມາຂາຍ ເຮົາກໍໄດ້ຊື້ມາໃຫ້ແລ້ວ. ເຮົາບໍ່ໄດ້ມັກ ເຮົາບໍ່ມັກກິນ ເຮົາບໍ່ມັກກິນໄຂ່ນີ້ນະ. ມັນຄາວ ມັນຄາວ ແຕ່ນ້ອງມັກ. ອ້າຍບໍ່ມັກ ອ້າຍບໍ່ໄດ້ກິນມາແຕ່ກີ້ນີ້ ເປັນ 10 ກວ່າປີແລ້ວ ອ້າຍຫາແຕ່ມາກິນນີ້ ມາກິນ ຫາແຕ່ມາເຮັດຢູທູບ. ແຕ່ກີ້ເຮົາກິນ ແຕ່ວ່າເຮົາໄປໄທແລ້ວ ເຮົາບໍ່ເຄີຍກິນແລ້ວ ເຮົາມາກິນ ກັບມາກິນໃໝ່ແລ້ວ ເຮົາຮູ້ສຶກວ່າມັນຄາວ. ກະເຊງຢູ່ໄທເລີຍ ກະເຊງຢູ່ສັກເສືອ ຍັງມາ ແບບນີ້ນະ ໄປຢູ່ຮ້ານອາຫານ ໄປເປັນຄົນຮັບອໍເດີ ນີ້ແບບນີ້. ເປັນຄົນຮັບອໍເດີ ເປັນຄົນຈົດອາຫານ ລູກຄ້າມາແລ້ວ ເຮົາກໍໄປຖາມເຂົາ ເຂົາຈະເອົາຫຍັງ ເອົາຫຍັງ ເຮົາກໍຈົດກະດາດ ແລ້ວກໍໄປສົ່ງເຊຟເຂົາ ໄປສົ່ງຄົນເຮັດຊີ້ນະ. ຈົດໜັງສືລາວ ໂອ້ໂຫ ໄດ້ ໄທກໍໄດ້ ຫັດເຮັດຄາວດຽວ. ຊຸມື້ນີ້ມັນມີໂຕພິມເອົາຢູ່ຫັ້ນເລີຍ ມັນພິມ ໂຕພິມຄືໂທລະສັບນີ້ ພິມເອົາ ພິມແລ້ວມັນກໍໄຫຼອອກມາ ແລ້ວກໍເຮົາກໍໄປຍື່ນໃຫ້ເຂົາ ຜູ້ເຮັດກັບເຂົ້າ ແຕ່ວ່າຈະໄປພິມຜິດເລື້ອຍ ແລ້ວເຂົາຮ້າຍຫົວເດ້. ຮ້າຍກໍບອກວ່າມັນຕ້ອງມີຜິດພາດແຫຼະເນາະ ຫາກກໍມາແກ້ຕົວເດ້. ບໍ່ ແຕ່ວ່າບາງຄົນກໍຄືຜັດກະເພົານີ້ ເຂົາບໍ່ໃຫ້ໃສ່ຖົ່ວຜັກຍາວຫຍັງຊີ້ ກະຄັນເຮົາບໍ່ບອກເຊຟເຂົາ ເຂົາກະ ເຂົາໃສ່ຊີ້ ອອກມາເຂົາບໍ່ເອົາເດ້ ເຮົາຕ້ອງໄປຄືນ ຕ້ອງຄືນ. ບໍ່ຄືຄົນລາວເຮົາເດ້ ແບບວ່າເລັກໆນ້ອຍໆກໍໄດ້ຊີ້ນະພໍ່. ຢູ່ພຸ້ນນະ ເພິ່ນບໍ່ກິນ ເພິ່ນກໍຄືຄືນຢ່າງດຽວ ໃຫ້ເຮັດໃຫ້ໃໝ່. ແຕ່ເປັນຄົນຢູ່ເຮັດກັບເຂົ້າ ມັນກໍລຳບາກໂຕມັນຮ້ອນ. ມັນລຳບາກອີ່ຫຼີ ຮ້ອນ ຮ້ອນນະພໍ່. ເຖິງວ່າຊິຕິດແອກໍຕາມ ຕິດແອກໍຮ້ອນຄືເກົ່າ. បាក់សិនណៃ បើសិនទូនញ៉ាដូញ៉ារៀនណា ញ៉ាតបាត់ឆៃចាយអាគៀនទេ តាញ៉ង យកកាបរៀន ថាហៅមកញ៉ងញ៉ងញ៉ាតា ໄປວ່າເຂົາເຫັນແລ້ວຍັງຄາຊິ អ្នកគាត់ព្រាត់ហ្នឹង ມັນກໍໄດ້ ຮ້ອນແທ້ບໍ່? ປົກກະຕິກິນເຂົ້າຫຼາຍບໍ່ຫັ້ນໂຕ? ປົກກະຕິກິນເຂົ້າຫຼາຍບໍ່ເຈົ້າ? ກິນຫຼາຍບໍ່? ມື້ວານມື້ຊືນນີ້ກໍຫຼາຍ. ອັນນີ້ນະບໍ່ໄຫວ. ນ້ອງກິນຄືນນີ້ນະ ເຂົາຊື້ໃຫ້. ຕະກີ້ຕຸ້ຍບໍ່ແມ່? ຕະກີ້ຕຸ້ຍບໍ່? ອັນນີ້ກໍຕຸ້ຍລະ ຂຶ້ນລະ 70 ໄດ້ລະ 70 ອັນນີ້ຮູ້ສຶກຕົວເອງຂຶ້ນ. ເອີ ອ້ວນເລີຍ. ຄືອ້ວນ ເຂົາຮຽນຢູ່ບ້ານດົງນີ້ກໍ ໂອ້ຍ ເຮົາອ້ວນຫຼາຍຢູ່. ເອົາ ມັນຄືອາຈານກໍມັນຮັກແພງນະມັນນະ. ອາຈານກໍຮັກບໍ່? ອາຈານ ຮັກແຫຼະ ໜ້າຕາດີເນາະ ໜ້າຕາຫຼໍ່ເຂົາກໍຮັກແຫຼະ. ບໍ່ຫຼໍ່ຫຍັງ ຕອນນັ້ນຕຸ້ຍ ເຂົາມັກຢອກເດ້. ອາຈານມັກຢອກ ແລ້ວນ້ອງບໍ່ໄດ້ຮ້າຍ ເຂົາຢອກ. ຄັນເອົາໄປທາງນັ້ນນີ້ ເຂົາບໍ່ໄດ້ຮູ້ໄດ້ວ່າເປັນຄົນລາວເທິງພໍ່ເອີຍນະ ເຂົາຄິດວ່າເປັນຄົນລາວລຸ່ມ ເປັນຄົນຜູ້ໄທຜູ້ໃດແບບນີ້ນະ. ແມ່ ເຊື້ອສາຍແມ່ເປັນຜູ້ໄທບໍ່? ໄທ. ເອີ ພໍ່ລາວເປັນໄທ. ພໍ່ແມ່ນະເປັນຄົນຜູ້ໄທ. ແມ່ເປັນຄົນອັນລາວເທິງເນາະ. ເທິງແມ່. ບັດນີ້ລູກຫຼານກໍເລີຍໄລ່ທາງຜູ້ໄທເລີຍ. ແມ່ນ. ທາງຜູ້ຕູ້ພີ້ບໍ່ໄດ້ເລີຍ ທາງຜູ້ຕູ້ພີ້ ບໍ່ໄດ້ແລ້ວ. ໃຜຄືແນວຜູ້ຕູ້ນີ້ບໍ່? ຄືແມ່ແຕ່ກິ່ງຜູ້ດຽວແຫຼະ ຄັນຄືກໍໄດ້. ກັບພໍ່ໄກ່ລະ ພໍ່ໄກ່ຄ້າຍໆໜ້ອຍໜຶ່ງ ພໍ່ໄກ່ກະ ເປັນໄງເວີຍ. ແຊບຂະໜາດໃດພີ່ນ້ອງເອີຍ ແຊບຂະໜາດ. ກອງມີຄືຜູ້ໄທ ກອງມີນີ້ຄືຜູ້ໄທເນາະ. ກອງມີກັບສຸຂີນີ້ ອໍ ກວ່າໝູ່. ເຂົາວ່າຂ້ອຍຄືພໍ່. ຮະ? ຄືຢູ່ ກໍຄືຢູ່ ກໍຄືໜ້ອຍໜຶ່ງ. ເຂົາວ່າ ສຸຂີກໍຄືພໍ່ໜ້ອຍໜຶ່ງ. ຄືບໍ່ໄດ້ໜ້າຕາບໍ່? ເຫລອ? ເຂົາເວົ້າວ່າ ນີ້ເຂົາເວົ້າຄືນວ່າ ເຈົ້າເນີ້ຍ ກ່ອນ ໃຫ້ເຮົານີ້ ຖ້າວ່າຜູ້ຍິງນີ້ມັນຄືກັບພໍ່ນີ້ ພໍກິນພໍຢູ່. ໂດຍ ແມ່ນ. ໃຊ່ ລູກສາວຄັນຄືພໍ່ ພໍກິນພໍຢູ່. ປີໄຫຼມາໂຕປີແລ້ວໄປ ຄັນລູກຊາຍນີ້ຄືພໍ່ຄືແມ່ນີ້ ຄືແມ່ນີ້ ພໍກິນພໍຢູ່. ຄັນວ່າລູກຊາຍຄືພໍ່ນີ້ ສ່ວນຫຼາຍຊິບໍ່ໄດ້ຢູ່ນຳກັນ. ແມ່ນໆໆ. ເວົ້າແນວນັ້ນລະລູກ. ໂດຍ ຄົນລາວກໍຄືກັນ. ແລ້ວມາເຈົ້າ ມາເຄີຍຈ້າ ຢາກໄປເຊົາເດີ ກິນກໍບໍ່ຫຼາຍ ເຮັດກໍບໍ່ໄຫວ. ນ້ອງຍັງບໍ່ຄືໃຜ ຄືກອງມີອະ. ມັນລົງໄປ ແລ້ວ ຄືກອງມີ ເມື່ອແຮງກໍມັນໄປນຳລູກນຳຫຼານແລ້ວ. ບໍ່ແຫຼະ ເບິດໄປນຳເຮົາເຖົ້ານີ້ແຫຼະ. ຈະໝົດໄປນຳລູກນຳຫຼານ. ເຫື່ອແຮງກໍເບິດໄປນຳເຮົາເຖົ້າເດ້ພໍ່ເອີຍ. ພໍ່ໄກ່ເຈົ້າອີ່ມແລ້ວ? ກິນແລ້ວ ກິນແລ້ວ. ຂ້ອຍຖາມເຈົ້າ ເຈົ້າແລ່ນກິນບໍ່? ຂ້ອຍຖາມເຈົ້ານະບໍ່? ລຸງບໍ່ກິນໄກ່ບໍ່? ບໍ່ມີ. ບໍ່ມີ. ເອີ ຄືບໍ່ລຸງຄືກິນນະ. ເຈົ້ານ້ອງ ໂອ້ ແຊບອີ່ຫຼີ ລຸງເຮັດກິນນະ. ເອົ້າ ຍັງເຂົາຮູ້ນະ ເຂົາບອກເຮົາກັບໃຈດີໄປຊື້ຂອງກິນເຮືອນລາວເດ້. ໂດຍ. ໂອ້ ແຊບແທ້ ລຸງເຮັດກິນ. ເຈົ້າ ເອີ ມາແລ້ວ ເກັ່ງ ເຂົາບອກເກັ່ງ. ເອື້ອຍອາລົມດີບໍ່? ເອີ ເອື້ອຍກໍອາລົມດີແຫຼະ ວ່ານະ. ລາວຖາມວ່າແຊບບໍ່? ເອີ ເຮີ້ຍ ນ້ອງ ອັນວ່ານີ້ເດ້ລະ ໝໍ້ເຂົ້າປຸ້ນລາວ. ໃຊ່ ລ້ຽງຈານ. ໂອເຄ ກ່ອນຈານກ່ອນ. ເອົ້າ ບໍ່ໄດ້ເອົາໄວ້ ບໍ່ໄດ້ໄວ້ ເອົາໄວ້ໃຫ້ດີບໍ່ຫະ? ເອົາໄວ້ແລ້ວບໍ່? ເອົາໄວ້ແລ້ວ. ອໍ ສົ່ງໄວ້ແລ້ວ. ແບ່ງໄປແລ້ວ ຜູ້ລະບ່ວງ ຜູ້ລະສອງບ່ວງ. ເຮົານະ ມີພີ່ນ້ອງຢູ່ຫົກຄົນ ຖືກກັນໝົດທຸກຄົນ ບໍ່ຜິດກັນໄດ້ພໍ່. ເວລາຜິດກັນນີ້ ເຂົາຜິດກັນ ເຂົາມາຫານ້ອງກ່ອນ ເຂົາມາຫາລູກນີ້ ລູກໄປເຄຍໃຫ້ ວ່າລູກເປັນຄົນກາງອະ ມັນງ່າຍ. ເພາະວ່າເວລາເຂົາເວົ້າກັນນີ້ ເຮົາກໍຟັງວ່າໃຜຜິດໃຜຖືກຊີ້ນະ ເວົ້າແລ້ວກໍ ແມ່ນ ເຮົາຕ້ອງຟັງແລ້ວ ໂດຍ ຕ້ອງຟັງແລ້ວ ເຂົາຊິເສຍຫາຍ ເຖິງວ່າລູກນີ້ເປັນຜູ້ນ້ອຍຢູ່ ແຕ່ວ່າອ້າຍຜູ້ໃຫຍ່ກັບຜູ້ຮອງເພິ່ນກໍຟັງເຮົາຫັ້ນນະ ແມ່ນ ວ່າເຮົາເປັນຄົນມີເຫດຜົນ ແລະ ເຮົາເປັນຄົນແບບວ່າຟັງເຫດຜົນ ແມ່ນ ເຖິງວ່າເຮົາຮັກໃຜກໍຕາມ ຮັກຢູ່ຮັກກວ່າກໍຕາມ ແຕ່ວ່າຄັນຜິດນີ້ກໍຄືຜິດຊີ້ນະ ເພາະຜິດກໍຄືນີ້ ມັນຈັ່ງຖືກຕ້ອງກັນ ເຮົາວ່າພີ່ນ້ອງນະ ມັນມີສ່ຳໃດມັນມີສ່ຳນັ້ນ ແມ່ນ ມັນຊິມີເພີ່ມມັນກໍມີບໍ່ໄດ້ນະພໍ່ເນາະ ພໍ່ດຽວແມ່ດຽວ ສົມມຸດວ່າມີຫົກຄົນກໍມີຫົກຄົນເຮົາວ່າ ຄັນຊິໄປເອົາຄົນອື່ນມາເປັນພີ່ນ້ອງກໍບໍ່ພໍແລ້ວຄັບ ເຮົາບອກຕະຫຼອດນະ ເຮົາບອກພີ່ນ້ອງເຮົານະ ມີຫຍັງກໍມີແຕ່ຄ່ອຍຄຸຍກັນ ບໍ່ໃຊ່ບໍ່ ບໍ່ພໍລະ ຄືໄຮ່ນາຕາກ້ານີ້ກໍແບ່ງແບບ ບາງຄົນນະ ເຂົາເຈົ້າຖຽງກັນຜິດກັນ ອັນນີ້ບໍ່ໄດ້ຜິດໄດ້ຮ້າຍກັນ ແບບວ່າແບ່ງກັນໃຫ້ມັນຖືກມັນຕ້ອງກັນ ຄືຄຸມພໍ່ນີ້ ລູກຜູ້ໃດກໍຄັນວ່າແບ່ງໄດ້ກໍແບ່ງໝົດ ໂດຍ ເຮືອນນີ້ກໍແບ່ງ ເຮືອນນັ້ນກໍແບ່ງ ບໍ່ຫຼາຍກໍເຮືອນສອງບ່ວງ ອາຫານຫຼາຍກໍແບ່ງທຳລາຍ ນ້ອຍແບ່ງທຳລາຍ ແຕ່ວ່າເຮົາມີການສົງໄສກັນນີ້ ຄຽດແຄ້ນກັນນີ້ບໍ່ໄດ້ ໄດ້ນ້ອງກັນ ໂດຍ ພໍ່ດີເວົ້າຫຍັງພໍ່ນີ້ ເຈົ້າເຮັດอะไรກໍໄດ້ ບັດພໍ່ໝົດບຸນນີ້ ເຈົ້າທຸກໄດ໋ ບ້ານເມືອງເຂົາກໍບໍ່ເຊື່ອໝັ້ນເດ້ ພວກເຈົ້າຜິດກັນຢູ່ຕະຫຼອດ ໂດຍ ເຂົາກໍເວົ້າວ່າ ເບິ່ງອ້າຍນ້ອງເຂົາ ບໍ່ເຫັນວ່າຖືກຕ້ອງກັນ ແຮ່ງແຕ່ພວກເຮົາເອົາ ແນວເຂົາລູກເອີຍ ແຕ່ອັນໄຫນ ພໍແລ້ວແມ່ ພໍແລ້ວ ພໍແລ້ວ ອີ່ມລະ ອີ່ມລະ ຫຼາຍແລ້ວ ເຕັມຈານແລ້ວ ນ້ອງອີ່ມບໍ່ໄປໃສ ໄປບໍ່ໄດ້ ຟັງອ້າຍ ໜັກຢູ່ເດ້ ຟັງນ້ອງ ໜັກໄປຂາຍ ຂາຍໄປຕົວະ ພີ່ນ້ອງລູກກໍມີແຕ່ຢູ່ທາງຝັ່ງໄທພຸ້ນ ກໍສອງຄົນ ສາມຄົນ ໂດຍ ຢູ່ຝັ່ງໄທ ເຂົາໄປຫາທຳມາຫາກິນຢູ່ພຸ້ນແຫຼະ ເຂົາໄປຫາກິນຢູ່ພຸ້ນ ໄດ້ທຳການທຳງານຢູ່ພຸ້ນນະ ຢູ່ບ້ານນີ້ກໍມີນ້ອງ ແລ້ວກໍບໍ່ແມ່ນ ມີເອື້ອຍ ມີອ້າຍອີກສາມ ແຕ່ວ່າຢູ່ພຸ້ນອີກສອງຄົນ ແຕ່ວ່າພໍ່ເວົ້າຢ່າງໜຶ່ງ ໄປລູກນີ້ ໃຜແດ່ເຄີຍໄປ ກັບຊົນຊາດເຮົາລາວເທິງນີ້ ເຂົາບໍ່ເຄີຍໄປໃສມາໃສຢູ່ ເພາະວ່າມັນໄປໄກ ມັນກະອຸບໆແດ່ໜ້ອຍໜຶ່ງ ແຕ່ວ່າໄປລູກ ບໍ່ ມັນຈະໄປກໍໄປ ຄືສະໄໝນີ້ເນຍບໍ່ອຸກດອກພໍ່ ຄືແບບວ່າໄປຮອດປຸບແລ້ວກໍ ພໍ່ເອີຍ ແມ່ເອີຍ ເຮົາໂທມາຫາໂລດ ອັດມາຫາແລ້ວບໍ່ຕ້ອງເປັນຫ່ວງໂນ່ນນີ້ນະ ພໍ່ແມ່ກໍສະບາຍໃຈ ເຫັນພາບແລ້ວນະລູກເນາະ ໂດຍ ແຕ່ສະໄໝລູກໄປແຕ່ກີ້ນະ 7 ປີຈັ່ງໄດ້ຕິດຕໍ່ກັບພໍ່ກັບແມ່ ແບບວ່າໄປກັບນ້າສາວກໍຈິງ ໄປກັບນ້າສາວໄປຢູ່ພຸ້ນ ແຕ່ວ່າຄືເຮົາຍັງເປັນເດັກນ້ອຍຢູ່ ເຮົາຍັງເປັນເດັກນ້ອຍແລ້ວກໍບໍ່ໄດ້ຕິດຕໍ່ ບໍ່ຮູ້ຈັກທາງຕິດຕໍ່ຊັ້ນເດ້ພໍ່ ແຕ່ວ່າຄືນ້າສາວກັບຜົວລາວພາມາ ລາວຈັ່ງໄດ້ມາ 6-7 ປີຈັ່ງໄດ້ມາບ້ານຊີ້ນະ ມີແມ່ຕ້ອງຫຍໍ້ຈ້ະ ແຊບລູກ ຂະດົງເລີຍ ໂຕຍງອ ສະໄໝນີ້ມັນງ່າຍລູກເນາະ ສະໄໝນີ້ມັນງ່າຍ ງ່າຍແຮງສະໄໝນີ້ ກິນຫຍັງໂຕຍ ໄດ້ໝົດ ເຫັນໝົດ ໂດຍ ເຮົາຢູ່ ລູກເຕົ້າໄປຮອດພຸ້ນແລ້ວກໍໂທມາບອກເຮົາວ່າ ພໍ່ເອີຍແມ່ເອີຍ ບໍ່ຕ້ອງເປັນຫ່ວງເດີ ໄດ້ການໄດ້ງານເຮັດແລ້ວ ໄດ້ວຽກໄດ້ອັນນີ້ທຳແດ່ ເຮົາກໍສະບາຍໃຈ ຜູ້ເປັນພໍ່ເປັນແມ່ ຄືສະໄໝລູກແຕ່ກີ້ນະ ສົມມຸດວ່າຕິດຕໍ່ໄດ້ ແລ້ວດາວອັນລະ ແຕ່ກ່ອນຊິຕິດຕໍ່ບໍ່ໄຫວ ບໍ່ໄດ້ແຕ່ກ່ອນ ແລ້ວ ອັນນີ້ແຫຼະນຳນະ ລ້ຽງ ໄປຊື້ນ້ຳ ຈັ່ງດາວ ເຮົາກໍລືມຊື້ນ້ຳມາ ບໍ່ເປັນຫຍັງ ມີເຮົາຊິເມືອເລີຍ ເຮົາຊິເມືອ ເອົາສຸພາບມາຊັກກ່ອນ ແລ້ວໄປຈ້າງເຮົາ ໄອ້ພະຈ້າງເຮົານະ ເອີ ແມ່ນຕະ ໜ້າຈູ ທາງຕ້ອງເລີຍຕ້ອງພູດເດ້ ສົງໄສອາຫານຖືກປາກຕູ້ແມ່ມື້ນີ້ພີ່ນ້ອງເອີຍ ຕູ້ແມ່ກິນເຂົ້າຫຼາຍມື້ນີ້ ຊື້ນຳ ແມ່ມັນຖືກ ມັນຈຶ່ງກິນຫຼາຍ ຄັກແລ້ວ ແຕ່ວ່າຄືເຫັນບໍ່ ຄືນ້ອງຕົວນີ້ໃຫຍ່ກວ່າໂຕມັນ ແຕ່ວ່າຈິດໃຈມັນຍັງນ້ອຍ ກຳລັງເປັນເດັກນ້ອຍ ນາງຫາຊິ 18 ແມ່ນໆ ກຳລັງເປັນເດັກນ້ອຍແລ້ວມັນນີ້ ກຳລັງເປັນ 18 ກຳລັງ 18 ວ່າງ່າຍຊະ ເຮົາກໍເຄີຍຜ່ານມາຄືກັນໄດ໋ພໍ່ ເຮົາບໍ່ເວົ້າໃຜດອກໂຕນີ້ນະ ຄືແບບເຮົາກໍເຄີຍຜ່ານຄືກັນ ໄວນີ້ນະ ເຮົາຍັງບໍ່ໄດ້ຫວັງຢາກໄດ້ຢາກມີຫຍັງໃນພໍ່ ມັນຈະມີແຕ່ຫຼິ້ນແຕ່ກິນເທົ່ານັ້ນແຫຼະ ຄືຊິໄປຫວັງນຳເຂົານີ້ ມັນກໍຫວັງບໍ່ໄດ້ດອກ ນ້ອຍຄົນນັກທີ່ຊິແບບວ່າເຂົາຊິແບບ ແມ່ນລູກ ນີ້ ມາແມ່ລູກຫຼານກິນເຂົ້າ. ມີຫຍັງນີ້ກໍຢຽດຄິງໃສ່ກັນໄດ້ເລີຍ ອັນນີ້ ໂອ້ຍ ໄປລູກໆ ໄປໆ ເອົາມາ ອັກໂຕອັກຈັກກັບມັນເລີຍ ເນາະ. ເຄີຍແລ້ວລາວບໍ່ໄດ້ ຈ້າມາ ເຈົ້າຍິງເຈົ້າ ຍິງເຈົ້າ ບໍ່ໄດ້ ໝູໝາກໍມັນກໍຮູ້ໄດ້ ແບບວ່າເຮົາ ມັນກໍສຳຜັດເຮົາໄດ້ຄືກັນນະພໍ່ເນາະ. ແມ່ນ ໝູໝາກໍຄືກັນ ແບບວ່າມັນ ເອົາ ຄັນເຮົາໄປຕີໄປຫຍັງມັນນີ້ ມັນມາເຫັນມັນເຫົ່າແລ້ວໃດ໋. ເຈົ້າຍື່ນຄໍເບິ່ງຫຍັງ? ບໍ່ ບໍ່ໄດ້ເບິ່ງຫຍັງ. ໂອ້ ແຊບເດ້ ມາຊີມເບິ່ງນີ້ ມາຊີມເບິ່ງນີ້ ຕິກິງ ແອມ ຊີມເບິ່ງ ຊີມເບິ່ງ. ໜໍ່ໄມ້ຕົ້ມກັບແຈ່ວ ເອົາແຈ່ວໄດ້ໄໝນີ້ ຊີມໜ້ອຍ ຊີມໜ້ອຍ. ເອົາ ເປັນຫຍັງ ມືບໍ່ລ້າງກໍເປັນຫຍັງ ກິນໂລດ ຈັບຊີມເບິ່ງ ຈັບເບິ່ງ. ລຸງເຮັດບໍ່? ລຸງເດ້ຄົນເຮັດ ແອມ ຕາແອມ ແຊບບໍ່? ພີ່ນ້ອງເອີຍ ກິນເຂົ້າອີ່ມຮຽບຮ້ອຍ ບາດທີນີ້ເອົາໄປເກັບນະ ດຽວອັນວ່າສະໜຸມຊິຍາດກິນ. ໝາ ນີ້ນະ ສວນບອມໆໆຢູ່. ໂດຍ ຮ້ອນແທ້ອັນນີ້ພີ່ນ້ອງເອີຍ. ໂດຍ ຕອນແລງໄປໄມ້ເນາະ. ຕັດກ້ວຍໃສນະ? ໃຜໄປຕັດກ້ວຍ? ຕັດກ້ວຍ ລຸງໄປຕາມຫຼັງ ລຸງບໍ່ໄດ້ໄປພ້ອມກັບມີກັນ ລຸງໄປກັບໃຈດີ ລຸງມີໄປກັບລ້ຽງກ່ອນ ໄປແລ້ວບັດເພິ່ນວ່າເພິ່ນເຊົາແລ້ວຕັດແລ້ວ ເພິ່ນວ່າເລີຍບໍ່ໄດ້ຕັດຊ້ຳ. ຄືອັນນ້ອງເຈົ້າສຸກີ້ນີ້ຕາມເບິ່ງ ແຕ່ວ່າເລື່ອງບັນຫາຈິດໃຈມັນເປັນຈິດໃຈ ແຕ່ຫາກວ່າມັນຍັງນ້ອຍ ມັນຄິດວ່າ ໂດຍ ລາວຍັງນ້ອຍພໍ່ເອີຍ ຄິດຮອດພໍ່ ຄິດຮອດແມ່ກໍມັນນະ ໂດຍ ແຕ່ກະໂຕມັນໃຫຍ່ກວ່າໝົດ ອ້າຍກໍຍັງນ້ອຍ ມັນໃຫຍ່ລື່ນ. ເອີຍ ນຶກນາຍເຈົ້າຕົວ ຕາເຈັງ ມາແຕ່ໂຮງຮຽນບໍ່ລູກ? ໂດຍ ສະບາຍດີ ໂດຍ ຫາແຕ່ມາເນາະ ຫາແຕ່ຮອດເນາະ. ຂີ່ມາຄູ ມາຄູມາສົ່ງມື້ນີ້ນະ ໂດຍ ຄັກແລ້ວ. ໂອ້ ຊື້ມາກະສອບໜຶ່ງເດ້ພີ່ນ້ອງເອີຍ FC ຍັງມັກດ່າຢູ່. ໄປກິນເຂົ້າແຕ່ເຮືອນກອງມີນັ້ນແຫຼະ ບໍ່ມີຊື້ໄປວ່າຊັ້ນວ່າ ຊື້ມາເລີຍ ມື້ນີ້ຊື້ມາເປັນກະສອບເລີຍ. ຮ້ອນເນາະຈຸກີ້ເນາະ ດຽວຂອບໃຈລະ. ຮ້ອນກໍຍັງໃສ່ ໂດຍ ຄັນຊິກິນນ້ຳມັນວ່າ ນ້ຳມັນວ່າ ຄືຕູ້ພໍ່ຕູ້ແມ່ລາວກິນນ້ຳກອກ ຄືເຂົາກອງມີເຂົາສຸກີ້ກິນນີ້ ເປີດປາກໃສ່ເລີຍ ນ້ຳໄຫຼມາກໍເອົາກິນເລີຍ ສະບາຍເລີຍເນາະ. ໂອ້ ກິນນ້ຳບໍ່ໄດ້ເດ້ເຮົາແບບນັ້ນນະ. ໂດຍ ແມ່ນແຫຼະ ເອົາ ມັນບໍ່ເຄີຍເດ້ພໍ່ ມັນບໍ່ເຄີຍເດ້ ມັນກິນບໍ່ໄດ້. ແຕ່ເຮົາເຄີຍກິນແນວນັ້ນອີກ ເຫັນບໍ່ ກິນເຂົ້າກິນນ້ຳ ກິນຍັງບໍ່ທັນອີ່ມ ກິນນ້ຳກ່ອນ. ເຮົາເຖາະ ໂອ້ ໂດຍ ເຮົາອີ່ມກ່ອນຈະກິນນ້ຳ. ໂອເຄເດີເດີ ເອົາ ກິນເຂົ້າກິນນ້ຳອີ່ມໄດ້ເນາະພີ່ນ້ອງເນາະ. ສະບາຍດີເດີ ສະບາຍດີເດີພໍ່ໄກ່ເດີ. ຕອນແລງວ່າຊິໄປ ຕອນແລງອີກໄປ 2 ໂມງໄປ ມີແຕ່ວ່າຄືເວົ້າກັນໄວ້ຫັ້ນແຫຼະ ອັນຫ້ອງນ້ຳນະ ມີແຕ່ວ່າເຈົ້າກັບພໍ່ໃຈດີຂຸດ ເບິ່ງກ່ອນ ມື້ອື່ນກ່ອນເດີ. ໂດຍ ມື້ໃດກໍໄດ້ ເພາະວ່າມັນຍັງບໍ່ໄດ້ພ້າວເນາະ. ໄປໂຮງງານມາມື້ນີ້ ໂອເຄ ໂດຍ ອ້າຍກໍວ່າຊິຊັກຄືກັນ ຄັນວ່າບໍ່ຊັ້ນນະ ມາຊັກພີ້ເດີ ມາຊັກເປັນໝູ່ແດ່ ມາຊັກເປັນໝູ່ແດ່. ເອົາຊວນສຸກີ້ຊັກອັນວ່າເສື້ອຜ້າກ່ອນພີ່ນ້ອງເອີຍ ເມືອເອົາເສື້ອຜ້າມາຊັກກ່ອນລຸງກໍໄດ້. ໂອເຄເນາະພີ່ນ້ອງເນາະ ສຳລັບຄລິບນີ້ຂອບຄຸນ ຂອບຄຸນຫຼາຍໆ ຢູ່ດີມີແຮງເດີພີ່ນ້ອງເອີຍ ກິນເຂົ້າກິນນ້ຳນຳກັນ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເນາະພີ່ນ້ອງເນາະ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.